ໂອ້ ພີ່ນ້ອງເອີຍ ບ່າວຈັນມາຕໍ່ນົກເຂົາບໍ່ລົງນະນີ້. ເມື່ອກີ້ບ່າວຈັນເພິ່ນມາກໍມາຈັບຢູ່ຫັ້ນນະນີ້ ຈັບຢູ່ຫັ້ນນະ ນົກເຂົານີ້. ດຽວນີ້ມັນຮ້ອງຢູ່ໃນຫັ້ນ ໄດ້ຍິນບໍ່? ແຕ່ວ່າບ່າວຈັນກາງນີ້ເພິ່ນບໍ່ເຂົ້າ ພີ່ນ້ອງນີ້. ບ່າວຈັນກໍເຮັດອັນນີ້ນີ້ ແຕ່ວ່າບ່າວຈັນກໍມາໃສ່ລອງເບິ່ງ ນົກເຂົາຫັ້ນບໍ່ລົງພີ່ນ້ອງ ໃສ່ເຂົ້າສານປະໄວ້. ແຕ່ວ່າເນາະ ນີ້ ເພິ່ນຮ້ອງກັນໄດ້ຍິນບໍ່? ຢູ່ໃກ້ໆນີ້ນະ ແຕ່ນົກບໍ່ລົງເນາະ. ນີ້ຢູ່ບ່ອນນີ້ນະພີ່ນ້ອງເອີຍ ແຕ່ນົກບໍ່ລົງມານະ. ໂອ້ ຂໍຢາກເກັບກ່ອນພີ່ນ້ອງ. ນີ້ ບ່າວຈັນກໍເຮັດແນວນີ້ນະ ອັນນີ້ໃນສາຍເນາະ. ນີ້ ຈະລອງຕຳຕົວນີ້ເບິ່ງເນາະ. ນີ້ ມັນກໍຖືກຢູ່ໃດ໋ພີ່ນ້ອງເອີຍ ແຕ່ນົກບໍ່ເຂົ້າພີ່ນ້ອງ. ນີ້ ຮັດມືຢ່າງຄັກແນ່ພີ່ນ້ອງ. ໂອ້. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບຂອງບ່າວຈັນເນາະ ນຳເຂົ້າສູ່ຊ່ອງເຈົ້າບ່າວຈັນຫັ້ນລະ. ເອົາ ພີ່ນ້ອງ ກັບບ່າວຈັນກໍ ມື້ນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ມາຂໍຄຳແນະນຳ ອັນນ່າ ຈາກ FC ທາງ ສປປ ລາວ ຫຼືວ່າທາງພີ່ນ້ອງຝັ່ງໄທຫັ້ນນະ ຜູ້ທີ່ເຄີຍມີປະສົບການ ເຄີຍຕໍ່ນົກຫັ້ນນະ ນົກທຸກຊະນິດວ່າຊັ້ນຊະເນາະ. ແລ້ວກໍບ່າວຈັນຢາກຮູ້ວ່າ ເຮົາຕໍ່ນົກນະ ຕໍ່ລະດູການໃດ ຫາເດືອນໃດເນາະ. ຄືຕົວຢ່າງ ນົກເຂົາໃຫຍ່ ເຮົາຕໍ່ ເລີ່ມຕໍ່ລະດູການໃດເນາະ. ກໍວິທີການຕໍ່ ຖ້າເຮົາບໍ່ມີອັນນ່າ ອັນນົກຕໍ່ຫັ້ນນະ ໂດຍເອົາລຳໂພງຫັ້ນ ເອົາລຳໂພງຕົວນີ້ເນາະ ເອົາລຳໂພງແບບນີ້ຫັ້ນມາຕໍ່ນະ ເຮົາຕໍ່ດ້ວຍວິທີໃດ? ແຕ່ບ່າວຈັນອັນນີ້ກໍນີ້ ບ່າວຈັນສັ່ງມາທາງພີ່ນ້ອງຝັ່ງໄທພີ່ນ້ອງ ຫາກໍມາຮອດມື້ວານ ບ່າວຈັນເອົາມາລອງນີ້ນະ. ນົກອັນນີ້ໃສ່ອັນນ່າ ແບບວ່າໃສ່ຕາມທາງນົກອັນນ່ານີ້ ໃສ່ຕາມທາງນົກ ໃສ່ນົກໃສ່ຫຍັງຫັ້ນແຫຼະພີ່ນ້ອງເນາະ ໃສ່ຕາມທາງ ຫຼືວ່າໃສ່ຕໍ່ນົກຕໍ່ຫຍັງກະ ບ່າວຈັນວ່າກໍໜ້າກະໄດ້ຄືກັນ ເຂົາກໍໄດ້ເນາະ. ແຕ່ວ່າມື້ນີ້ຫັ້ນ ບ່າວຈັນມາຕໍ່ນົກເຂົາໃຫຍ່ ແຕ່ວ່າບ່າວຈັນກໍຄິດຢູ່ ແຕ່ວ່າມັນຈະກາຍລະດູການແລ້ວຫັ້ນນະ ບ່າວຈັນກໍເລີຍວ່າມາຕໍ່ລອງເບິ່ງຊື່ເນາະ ພໍໄດ້ຕົວນີ້ມາກໍຢາກມາລອງຫັ້ນນະພີ່ນ້ອງ. ມາຕໍ່ນີ້ລະບາດນີ້ນະ ມາຕໍ່ແລ້ວນົກເຂົາກໍມັນກໍມາຢູ່ພີ່ນ້ອງ ແຕ່ວ່າຫາກບໍ່ລົງມາຫາອັນນັ້ນ ເຄື່ອງສຽງລຳໂພງເຮົານີ້ນະ ມັນມາຈັບຢູ່ເທິງປາຍໄມ້ຕ່ຳໆໄວ້. ບ່າວຈັນກໍຢູ່ໃກ້ ຢູ່ອັນນ່າ ຂ້າງອັນນ່າ ບ່ອນສວນມັນສຳປະຫຼັງ ຫຼືວ່າສວນມັນຕົ້ນຫັ້ນລະ ສ່ອງເບິ່ງໄດ້ເຫັນ ແຕ່ວ່າມັນບໍ່ລົງເນາະ ແຕ່ວ່າບໍ່ແມ່ນລະດູການມັນບໍ່ຫັ້ນນະເນາະ. ກໍບ່າວຈັນກໍຢາກມາຂໍແນະນຳນຳອັນນ່າ FC ໝົດສູ່ຜູ້ສູ່ຄົນທີ່ວ່າເຄີຍໄດ້ມີປະສົບການມາກ່ອນລະ ເວລາຕໍ່ນົກເຂົາໃຫຍ່ນະ ລະດູການໃດ ຫາເດືອນໃດເນາະ ນົກກົດໂດ ຕໍ່ເດືອນໃດ ຫາເດືອນໃດ ປະມານນີ້ນະ. ບ່າວຈັນກໍຢາກຂໍຄຳແນະນຳນີ້ນະ ເພາະວ່າສາຍຫາລ່າກິນ ບ່າວຈັນນະແມ່ນບໍ່ຮູ້ ທີ່ວ່າຄັນເຈົ້າໄປກໍວ່າໄປຊະ ເຮົາບໍ່ຮູ້ຫັ້ນນະ ຕໍ່ໄປ ແລ້ວກໍໃສ່ໄປ ໃສ່ຫິ້ວນົກ ຫິ້ວນົກກໍໃສ່ໄປເລື້ອຍໆນະ ເລີຍວ່າມັນນະ ຊ່ວງນີ້ນະ ຊ່ວງທີ່ວ່າມັນບໍ່ໄດ້ຢູ່ບໍ່ໄດ້ກິນຫັ້ນນະ ໄປກໍບໍ່ໄດ້ກິນ ໄປສອງສາມເທື່ອກໍບໍ່ໄດ້ກິນ ບາງເທື່ອສີ່ຫ້າເທື່ອຈຶ່ງໄດ້ເທື່ອໜຶ່ງຫັ້ນນະ ປະມານນີ້ຫັ້ນນະ. ກໍບໍ່ ຫຼືວ່າບໍ່ແມ່ນລະດູການມັນບໍ່ເນາະ ຖ້າແມ່ນລະດູການມັນນະ ຕໍ່ນົກເຂົາໃຫຍ່ນະ ເດືອນໃດຫາເດືອນໃດ ກໍຂໍແນະນຳນຳ FC ທາງຝັ່ງລາວ ແລະ ທາງພີ່ນ້ອງຝັ່ງໄທ ຂໍແນະນຳໃຫ້ບ່າວຈັນເດີພີ່ນ້ອງເດີ ບອກໃຫ້ບ່າວຈັນແດ່ ບ່າວຈັນກໍຢາກຮູ້ນຳຫັ້ນນະເນາະ. ຄືມື້ນີ້ນະເປັນຕາເສຍດາຍ ນົກເຂົາມາພີ່ນ້ອງ ມາສອງສາມໂຕ ແຕ່ນົກເຂົາບໍ່ລົງ ນົກເຂົາໃຫຍ່ຫັ້ນນະ ມີແຕ່ໄດ້ຍິນສຽງຕອບກັນຢູ່ ຕຸກຕູຕູ ຕຸກຕູຕູ ຢູ່ປະມານນີ້ຫັ້ນແຫຼະ. ວ່າຈັ່ງເອົາຕົວນີ້ມາລອງແດ່ເນາະ ສັ່ງມາຫ້າອັນເດີພີ່ນ້ອງເນາະ. ອັນນີ້ເນາະ ອັນນີ້ນະ ເອົາຕົວນີ້ມາໃສ່ ລໍດ້ວຍອັນນ່າ ເຄື່ອງສຽງລຳໂພງນັ້ນແຫຼະ ຖ້າບໍ່ເຂົ້າພີ່ນ້ອງ ບໍ່ລົງເນາະ. ເປັນຈັ່ງໃດກໍຂໍຝາກໄດ້ເດີພີ່ນ້ອງເດີ ມີອັນໃດກໍຄອມເມັນໃຫ້ບ່າວຈັນຮັບຮູ້ນຳແດ່ ບ່າວຈັນກໍຈະເອົາບົດຮຽນໄປນຳໃຊ້ທາງອັນນ່າ ນຳ FC ທີ່ວ່າເຄີຍບອກມາລະ ຄັນໄດ້ບອກມາເນາະ ແລ້ວກໍທີ່ວ່ານົກແຕ່ລະນົກລະຊະນິດຫັ້ນລະ ບອກນຳບ່າວຈັນເດີ ບ່າວຈັນກໍຢາກຮູ້ວິທີນຳ ເພາະວ່າການສາຍຫາຢູ່ຫາກິນ ເຮົາຕ້ອງຮູ້ລະດູການໄດ໋ເນາະພີ່ນ້ອງ ແມ່ນບໍ່? ຖ້າເຮົາບໍ່ຮູ້ລະດູການໄປນະ ໄປຢູ່ ແຕ່ວ່າມັນບໍ່ຄ່ອຍໄດ້ກິນຫັ້ນນະ ມັນໄປແລ້ວມັນເສຍເວລາເຮົານີ້ນະ. ຈັ່ງຢາກມາຂໍຄຳແນະນຳ FC ດຽວນີ້ກໍອອກມາຢູ່ປ່ານີ້ແຫຼະພີ່ນ້ອງ ນີ້ໄປຕໍ່ນົກມາແລ້ວ ຕໍ່ນົກກໍບໍ່ເຂົ້າ ແລ້ວກໍເລີຍວ່າອອກມາຄຳຂໍປຶກສານຳ FC ທຸກຄົນທີ່ເຄີຍປະສົບການມາກ່ອນຫັ້ນລະ ຖ້າວ່າຮູ້ກໍບອກບ່າວຈັນແດ່ເນາະ. ບ່າວຈັນກະຈະເຂົ້າໄປກົດຄອມເມັນ ກົດຕິດຕາມໃຫ້ເນາະ ພີ່ນ້ອງເນາະ. ແຕ່ວ່າບ່າວຈັນກະຢາກຮູ້ນຳນະ ແຕ່ຊ່ວງນີ້ເວົ້າເຂດດຽວທາງບ່າວຈັນ ທາງ ສປປ ລາວ ທາງບ່າວຈັນຢູ່ນະ ຄັນຈະເວົ້າເລື່ອງໜູນະ ບໍ່ມີລະ ບ່າວຈັນໄປດັກສອງສາມເທື່ອລະ ບໍ່ໄດ້ລະ ພີ່ນ້ອງເອີຍ. ກະປາກະບໍ່ຄ່ອຍມີລະ ແຕ່ວ່າຫຼາຍຄົນກະມາຫາກິນ ລະກະຄັນໄປກະມີແຕ່ໄປໄກໆໂລດ ພີ່ນ້ອງ ເຮົາກະບໍ່ມີເວລາໄປຫັ້ນນະ ກະຊິປະມານນີ້ຫັ້ນລະເນາະ. ຖ້າຜູ້ໃດຮູ້ກະບອກໄດ້ເດີ ພີ່ນ້ອງເດີ. ນີ້ແຫຼະ ເອົາເຂົ້າສານນີ້ເດ້ ເອົາເຂົ້າສານນີ້ນະ ອັນນີ້ກະສັ່ງມາ ເອົາເຂົ້າສານໃສ່ແລ້ວກະ ໂອ້ຍ ໂອ້ ນົກເຂົ້າມາ ພີ່ນ້ອງເອີຍ ກະມາຈັບໃກ້ໆ ແລ້ວກະເບິ່ງ ຄິດວ່າຈະບິນລົງຫັ້ນນະ ບໍ່ລົງ. ແຕ່ວ່າວິທີການຕໍ່ລຳໂພງເນາະ ວິທີການຕໍ່ລຳໂພງ ຖ້າເຮົາບໍ່ມີອັນນ່າ ຖ້າເຮົາບໍ່ມີນົກຕໍ່ນະ ເຮົາເຮັດວິທີໃດນະ ບອກໃຫ້ແນະນຳແດ່ ບອກວິທີການໃສ່ ການປະລຳໂພງ ວິທີການຕໍ່ ແລະການຫ້າງທີ່ວ່າຫ້ຽວແບບນີ້ ຫຼືວ່າເປັນຄືນກະດີເນາະ. ຄັນຈະເວົ້າໄປກະໂຕນີ້ກະແມ່ນຄືນຄືກັນລະ ເພາະວ່າປະເພດນົກມັນກະໄດ້ໝົດເດ້ເນາະ ເປັນຄືນ. ບ່າວຈັນຈະວາງອ້ອມເດ້ເນາະ ແຕ່ມື້ນີ້ບ່າວຈັນໄປໃນແມ່ນ ບ່າວຈັນນະແມ່ນເອົາລຳໂພງປະຢູ່ກາງ ແລ້ວກະເຮັດເປັນແຖວ ພີ່ນ້ອງ ບ່າວຈັນເຮັດເປັນແຖວຍາວໆ ປະມານສີ່ອັນຫ້າອັນ ແລ້ວກະເອົາຫຍ້າຄັນໆ ແບບຄືຕໍ່ນົກຂຸ້ມຫັ້ນນະ ເຮັດແບບນີ້ລະ ເອົາເຂົ້າຫັ້ນໃສ່ໆໄວ້. ແຕ່ວ່າເພິ່ນກະບໍ່ລົງນະ ບໍ່ລົງຍ້ອນຫຍັງ ຫຼືວ່າເປັນນຳເຮົາບໍ່ຮູ້ວິທີຕໍ່ບໍ່ ຫຼືວ່າບໍ່ແມ່ນລະດູການມັນບໍ່ຫັ້ນນະ ນົກມາຢູ່ແຕ່ມັນບໍ່ລົງຫັ້ນນະເນາະ. ຢາກຂໍຄຳແນະນຳແດ່ເດີພີ່ນ້ອງ ໝົດສູ່ຜູ້ສູ່ບ່ອນ ໝົດສູ່ຜູ້ສູ່ຄົນຫັ້ນແຫຼະ ທັງພີ່ນ້ອງຝັ່ງລາວ ແລະ ໄທ ຫຼືວ່າເປັນຕ່າງປະເທດກະແລ້ວແຕ່ເນາະ ພີ່ນ້ອງເນາະ ທີ່ເຂົ້າມາຮັບຊົມ ກະຂໍຄຳປຶກສາ ແລະ ແນະນຳໃຫ້ແດ່ເດີ ພີ່ນ້ອງເດີ ຂໍຄຳປຶກສາແດ່ ເພາະວ່າບ່າວຈັນກະຢາກໄປຫາຢູ່ຫາກິນ ຄັນວ່າຕໍ່ໄປນີ້ກະມີແຕ່ອາໄສຫານົກຫາໜູຫັ້ນແຫຼະ ພີ່ນ້ອງ ເພາະວ່າບໍ່ມີແນວຫາກິນລະເນາະ ບໍ່ມີຄລິບທີ່ວ່າຈະໃຫ້ພີ່ນ້ອງມາເບິ່ງມາຊົມແລ້ວ ເພາະວ່າມັນບໍ່ມີບ່ອນຫາກິນນະ ມັນຍາກນະ ເພາະເຮົາຢູ່ໃນເມືອງນະ ໃນເມືອງທາງນະຄອນຫຼວງວຽງຈັນເນາະ. ຄັນວ່າຢູ່ເຂດນອກຫ່າງໄກສອກຫຼີກທາງບ່າວຈັນນີ້ ແຕ່ວ່າມີບ່ອນຫາກິນ ຂໍແຕ່ເຮົາດຸໝັ່ນ ແຕ່ວ່າມັນຕ້ອງໄດ້ຂຶ້ນພູລົງຫ້ວຍ ໄປນ້ຳໄປຮ່ອງ ໄປຫ້ວຍ ໄປພູໄປຜາ ຂີ່ເຮືອຂີ່ແພໄປ ຈັ່ງວ່າຊີ້ລະ ມັນຈັ່ງມີຢູ່. ສັດໃຫຍ່ສັດນ້ອຍກະມີ ແຕ່ວ່າຢູ່ນີ້ນະ ສັດໃຫຍ່ມັນບໍ່ມີ ມີແຕ່ນົກບໍ ຫຼືວ່າບາງຄັ້ງກະມີໜູບໍ ກະຮອກກະຫຍັງກະບໍ່ມີດອກ ມີແຕ່ນົກໜູ ແລ້ວກະປາເລັກໆນ້ອຍໆ ບ່ອນຫາກິນຈອກໆແຈກໆ ປະມານນີ້ນະ. ເອົາ ກະຈະປະມານສ່ຳນີ້ ຖ້າຜູ້ໃດມີປະສົບການກະຂໍແນະນຳແດ່ເດີ ພີ່ນ້ອງເດີ ຂໍແນະນຳໃຫ້ບ່າວຈັນຮັບຮູ້ແດ່ເດີ. ເປັນບ່າວຈັນແນວໃດກະ ບ່າວຈັນກະຈະເຂົ້າໄປກົດໄລ ກົດຕິດຕາມໃຫ້ເນາະ ພີ່ນ້ອງເນາະ. ເອົາ ຂໍຂອບອົກຂອບໃຈ ແລ້ວກະບ່າວຈັນກະຈະກັບເຮືອນກ່ອນ ມາກະບໍ່ໄດ້ກິນ ພີ່ນ້ອງ ກະເສຍດາຍເດ້ເນາະ ພີ່ນ້ອງ ວ່ານົກມາສອງສາມໂຕ ມັນບໍ່ລົງ ບໍ່ເຂົ້າໄດ້ຕໍ່ດ້ວຍລຳໂພງນະເນາະ. ແຕ່ວ່າບ່າວຈັນກະຮູ້ຢູ່ວ່າ ເຂົ້າໃຈວ່າຊ່ວງນີ້ກະຈະແມ່ນໝົດລະດູການເນາະ ບາງເທື່ອກະ ແຕ່ກະມາລອງເບິ່ງຫັ້ນນະ ແຕ່ວ່າກະຢາກຮູ້ນີ້ ຮູ້ແລ້ວຢາກຮູ້ຕື່ມອີກ ຢາກໃຫ້ຮູ້ຄຳປຶກສາ ຄຳແນະນຳຈາກ FC ທາງ ສປປ ລາວ ແລະ ພີ່ນ້ອງທາງຝັ່ງໄທ ທີ່ເຂົ້າມາເບິ່ງ ແລະ ຮັບຊົມ ແລ້ວກະໃຫ້ກຳລັງໃຈນະ ຂໍແນະຄວາມແນະນຳແດ່. ເອົາ ບາຍບາຍພີ່ນ້ອງ ສະຫວັດດີຄັບ ເບິ່ງແລ້ວກະຂໍກົດໄລ ກົດແຊ ກົດຕິດຕາມໃຫ້ເດີ. ກັບເຮືອນກ່ອນພີ່ນ້ອງ.